ໄດ້ລະ ມີແຕ່ວ່າສຸມໃສ່ປູແລ້ວບາດນີ້ ຖ້າເບິ່ງ ເຈົ້າຊິຖ້າເບິ່ງບາດມັນແລ້ວແລ້ວມັນຈັ່ງງາມ. ເຈົ້າ. ດຽວນີ້ຍັງບໍ່ແລ້ວລະ ມັນບໍ່ຢາກງາມ ມັນແລ້ວກ່ອນຈັ່ງງາມ. ກໍຄ່ອຍງາມຂຶ້ນຢູ່. ງາມ ງາມ ງາມເນາະ. ຄັກບໍ່ພໍ່ແພດ ເຮືອນຄົວນີ້ເຈົ້າວ່າ? ແມ່ນ. ເອົາ ພາກັນຄຸຍກັນເລື່ອງໃດຢູ່ນີ້? ເລື່ອງບ້ານປ້າບອນ. ງາມ ສະບາຍດີເດີ ອ້າຍນາຍເດີ. ເຈົ້າ ສະບາຍດີ. ແຕ່ດູດີຂຶ້ນຄູ່ມື້ນີ້ເນາະ. ເຮືອນທີ່ດູດີຂຶ້ນເນາະ. ໄອ້ຕໍ່ ເອົາໝາກມ່ວງບໍ່? ຮະ ຕາມລົດ ໝາກມ່ວງຄັກເດ້. ເດ້ພີ່ນ້ອງ ທີມງານມາກັນເບິດມື້ນີ້ ລົງສະຫວັນລະເລີຍມາ ພາກັນມາຊະ. ນີ້ນະ ປູນເຮົາກໍສັ່ງມາອີກພີ່ນ້ອງ ເພາະວ່າໃຊ້ປູນອັນນີ້ເດ້ ຄືປູນປູນີ້ເບິດປະມານຫ້າຫົກສອບແລ້ວ. ໂຕນີ້ກໍໄວ້ເທກັນເປື້ອນ ວ່າຊິໄວ້ເຮັດຫ້ອງນ້ຳເລີຍພັດ ແຕ່ວ່າເທກັນເປື້ອນນີ້ກໍເບິດແລ້ວສ່ຳນີ້ເນາະພີ່ນ້ອງ ເທມັນຮອບເຮືອນເລີຍ. ດູຫຼາຍຈະເຫັນໜ້າມາເນາະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ. ຕັດຜົມໃໝ່ແລ້ວພີ່ນ້ອງ ໜ້າຕາກໍຄືອ້ວນແດ່ເນາະພີ່ນ້ອງນະ. ຄລິບແລກຂອງການຕັດຜົມໃໝ່ເດ້ພີ່ນ້ອງເອີຍ. ມື້ນີ້ບ່າວໂອລິກໍເຂົ້າມາອັບເດດປ້າບອນອີກແລ້ວພີ່ນ້ອງເນາະ ເພາະວ່າມື້ເຊົ້ານີ້ນະ ເຮົາບໍ່ໄດ້ເຂົ້າມາ ວ່າຊິໄປຊື້ຕຽງຢູ່ສະຫວັນພີ່ນ້ອງ ຢູ່ສະຫວັນລະ ເອົາລົດບ່າວບອນມາ ມື້ນີ້ເຕີມນ້ຳມັນໃຫ້ລາວ ແລ້ວກໍວ່າຊິໄປຊື້ເອົາຕຽງເລີຍ ຊື້ເອົາຕຽງໃຫ້ແມ່ເຖົ້າທຸທີເນາະ ກໍບໍ່ໄດ້ຕຽງຊ້ຳພີ່ນ້ອງເອີຍ ມັນບໍ່ມີຊັ້ນຊະ ມັນຫາບໍ່ໄດ້ ມັນເບິດກ່ອນ ກໍເລີຍບໍ່ໄດ້ຊື້ເນາະ ໄວ້ໂອກາດໜ້າພຸ້ນລະ ໄດ້ຈ້າງລົດອ້າຍບອດມາແລ້ວກໍໄດ້ພີ່ນ້ອງເອີຍ ເສຍ ແຕ່ວ່າເຮົາກໍມາອັບເດດເບິ່ງກະເບື້ອງອີ່ຫຍັງປ້າບອນນັ້ນລະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ໄປເບິ່ງນຳກັນໄປພີ່ນ້ອງ. ນີ້ລະພີ່ນ້ອງເອີຍເນາະ ຈັ່ງໃດກໍຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ທີ່ໃຫ້ບ່າວໂອລິໄດ້ເປັນສະພານບຸນໃຫ້ເນາະ. ນີ້ລະ ກໍເລີ່ມນັ້ນແລ້ວ ເຮົາກໍມາຖ່າຍມຸມກວ້າງໃຫ້ເບິ່ງ ເດ້ໝາກອຶນີ້ ເດ້ ຄັກໆໆ. ທາງຫວຽດນະບໍ່? ເດ້ ເດ້ ມາຄົບແລ້ວ ຍອດເລີຍ. ລາຍຄັກບໍ່ພໍ່ນ້ອງແພດ? ຄັກໆ. ໂອ້ ອັນນີ້ກໍລາຍ ອັນນີ້ງາມເລີຍ ເຮັດເອງບໍ່ນີ້? ຕອກເອງ. ໂດຍ. ພໍດີສ່ອງລົງ ເດ້ ຄັກ ງາມໆໆ. ຕຽມແລ້ວ ຕຽມຊິເຮັດລະ ຕຽມເລີຍເດ້ນີ້. ຂຶ້ນປະມານຈັກເຊັນນີ້ພໍ່ລຸງ? ຈັກ ເອົາຂຶ້ນອີກ ໂຕນີ້ 2 ເຊັນ 2 ເບື້ອງນັ້ນ 3 ເຊັນ. ບໍ່ສ່ຳກັນ ມັນຫຼຸບນະຫັ້ນ. ພື້ນປູຄ່ອຍໄປທາງພຸ້ນເພື່ອ ເພື່ອນ້ຳ. ແມ່ນ ເອົາຄ່ອຍໄປທາງພຸ້ນໂລດ. ຕ້ອງເອົາທາງໃດທາງໜຶ່ງເນາະ ທີນີ້ເນາະ ເພື່ອນ້ຳ. ຄັນວ່າພຽງແຕ່ນ້ຳມັນຊິຫົ່ມກາງ. ແມ່ນແລ້ວ. ເອົາຄັນພື້ນພຽງນ້ຳຫົ່ມກາງແລ້ວບໍ່? ແມ່ນບໍ່? ແມ່ນໆ. ສະບາຍດີເດີ ສະບາຍດີ. ບໍ່ໄດ້ໄປຖາງປ່າຕິມື້ນີ້? ໄປຈູດລົງເຊົ້ານີ້. ໄປມາລະ? ໄປຈູດ ເຫັນກະເບື້ອງມາກໍແລ່ນມາ ນຳເພິ່ນເນາະ. ເຫັນວຽກເຮືອນແລ່ນມາກໍເລີຍມາຊະ. ໄດ້ລະ ມີແຕ່ວ່າສຸມໃສ່ປູແລ້ວບາດນີ້ ຖ້າເບິ່ງ ເຈົ້າຊິຖ້າເບິ່ງບາດມັນແລ້ວແລ້ວມັນຈັ່ງງາມ. ເຈົ້າ. ດຽວນີ້ຍັງບໍ່ແລ້ວລະ ມັນບໍ່ຢາກງາມ ມັນແລ້ວກ່ອນຈັ່ງງາມ. ກໍຄ່ອຍງາມຂຶ້ນຢູ່. ງາມ ງາມເນາະ. ຄັກບໍ່ພໍ່ແພດ ເຮືອນຄົວນີ້ເຈົ້າວ່າ? ແມ່ນ. ເອົາ ພາກັນຄຸຍກັນເລື່ອງໃດຢູ່ນີ້? ເລື່ອງບ້ານປ້າບອນ. ງາມ ສະບາຍດີເດີ ອ້າຍນາຍເດີ. ເຈົ້າ ສະບາຍດີ. ແຕ່ດູດີຂຶ້ນຄູ່ມື້ນີ້ເນາະ. ເຮືອນທີ່ດູດີຂຶ້ນເນາະ. ໄອ້ຕໍ່ ເອົາໝາກມ່ວງບໍ່? ຮະ ຕາມລົດ ໝາກມ່ວງຄັກເດ້. ເດ້ພີ່ນ້ອງ ທີມງານມາກັນເບິດມື້ນີ້ ລົງສະຫວັນລະເລີຍມາ ພາກັນມາຊະ. ນີ້ນະ ປູນເຮົາກໍສັ່ງມາອີກພີ່ນ້ອງ ເພາະວ່າໃຊ້ປູນອັນນີ້ເດ້ ຄືປູນປູນີ້ເບິດປະມານຫ້າຫົກສອບແລ້ວ. ໂຕນີ້ກໍໄວ້ເທກັນເປື້ອນ ວ່າຊິໄວ້ເຮັດຫ້ອງນ້ຳເລີຍພັດ ແຕ່ວ່າເທກັນເປື້ອນນີ້ກໍເບິດແລ້ວສ່ຳນີ້ເນາະພີ່ນ້ອງ ເທມັນຮອບເຮືອນເລີຍ. ລົງດຸຫຼາຍຈະເຫັນໜ້າມາເນາະ. ລຸກມາຫອມແກ້ມອັນເພິ່ນເລີຍ. ເອົາ ກໍຊິໃຫ້ 50 ພັນມາຫອມແກ້ມເພິ່ນເລີຍ. ຈັກມື້ນີ້ພໍ່ລຸງຈັ່ງຊິແລ້ວຄິດວ່າ? ບໍ່ ມາຫອມແກ້ມພໍ່ລຸງແທ້. ຈັກມື້ ຈັກມື້ຊິແລ້ວ? ຕິດມື້ນີ້ໄດ້ຫ້າເກັດ ຄືວ່າມື້ກໍແລ້ວ. ສະບາຍດີເດີເຈົ້ານະ. ສະບາຍດີ. ດີ ດີ ດີ. ເລື່ອງເຮົາບໍລິສັດເຮົາເປັນສາວ ຕ້ອງຂອບມັນ. ເອີ ກໍຢ່າມັນ. ກໍວ່າໃຫ້ໄປຕາມພຽກຕົວນີ້. ເອີ ຕາມພຽກກ່ອນບໍ່? ນີ້ຄືຕຽງງາມແທ້ນີ້. ຕັດມາ ຕັດມາ ສົມກັບເຮືອນເລີຍ. ເອີ ມັນກໍລາຍຄັກລະເດ້ນີ້. ໂດຍ. ສີຄ້າຍກັນຢູ່ ແຕ່ວ່າມັນຫາກບໍ່ຄ້າຍກັນເນາະ. ລຸກແລ່ນເບິ່ງກ່ອນບາດນີ້. ງາມ. ໃກ້ກວ່າລະດີໃຈບໍ່ບາດນີ້? ໂອ້ຍ ດີໃຈຈົນຮອດໄປແນວເວົ້າ. ມັນກໍສູງລະເຮືອນ. ເຮືອນກໍສະອາດເນາະ ຊຸ່ມເຢັນ ງາມເລີຍ. ເຮັດຫໍນີ້ມັນໄດ້ບ່ອນນັ່ງຫຼິ້ນ ຫ້ອງນອນ. ໄດ້ສອງຊັ້ນເນາະ. ບໍ່ນັບສອງ ໜຶ່ງຊັ້ນ ສອງຊັ້ນ ສາມຊັ້ນ ສີ່ຊັ້ນ. ໂອ້ ໄປຢູ່ຫັ້ນ ສີ່ຊັ້ນ. ສະບາຍດີ. ນີ້ລະພີ່ນ້ອງ ນີ້ຈະເປັນເຮືອນຫຼັງເກົ່າຂອງລາວ. ຕຽງກໍໄດ້ຫຼາຍ. ໂອ້ ສອງອັນບໍ່ນີ້? ສາມ. ຕຽງກໍສາມອັນ. ລະພີ່ນ້ອງເນາະ ເຮືອນລາວ ທີມງານກຳລັງຖ່າຍຢູ່ເນາະພີ່ນ້ອງ. ເຮືອນຊ່ຳເຮືອນຄົນລວຍ ເຮືອນຊ່ຳເຮືອນຄົນລວຍເນາະພໍ່ລຸງ. ໂດຍ. ເອີ ແມ່ນບໍ່? ບໍ່ແອນ ໄປນຳແມ່ກິນໝາກມ່ວງນະ ອ້າຍຕໍ່ຕຳແຈ່ວໃຫ້ນະ. ຖ້າໄປກິນພ້ອມກັນ. ເອີ ຕຳແຈ່ວໃຫ້ບ່າວແອນກິນບໍ່ໄດ້ເລີຍ. ຂ້ອຍໄດ້ບອກລາວ. ຊ່າງເຮັດກະດອກ. ເຂົາຈະເບິດໜ່ວຍໜຶ່ງແລ້ວເຂົາກິນ. ສຸມໃສ່ ສຸມໃສ່ ຕ້ອງສຸມໃສ່ເນາະ. ຫາຫຍັງນີ້? ຫາແຍງ. ເອີ ຮ້ອນແລ້ວ ຮ້ອນແລ້ວ ເຮົາປູບາງເນາະ. ມັນບາງເດ້ ຢ້ານເວລາເຮົາເຄາະ ຢ້ານຖືກແຕກເດ້. ຢ້ານບໍ່ແຈບເນາະ. ໂດຍ. ຮ້ອນເອົາ ຮ້ອນເອົາ ເຮົາປູບາງເອົາ. ລອບໆຂ້າງເນາະ ແລ້ວກໍມີຢາດີ. ປູບາງເອົາ. ເຊີນຊົມຂຶ້ນໄດ້ເລີຍ. ເຮັດ ເຮັດຫຍັງນີ້? ຢ່ານັ່ງ ມັນບໍ່ໄດ້ແມ່ນແນວນັ່ງ. ພະນັກໄດ໋. ເອີ ນັ່ງໄດ້ແຕ່ວ່າພະນັກ. ບໍ່ ໃຜຊິນັ່ງພະນັກ? ເຮົາບໍ່ໄດ້ເຮັດໄວ້ນັ່ງ ນັ່ງຕຽງ. ໂອ້ ກະລຳໄດ໋. ກະລຳບໍ່ວ່າຈະໄປນັ່ງ. ນີ້ລະພີ່ນ້ອງເນາະ. ປອດຄືຕຸ້ຍແທ້. ກິນຫຼາຍ. ກິນໄດ້ຈັກເທື່ອ ບໍ່ໄດ້ກິນເຂົ້າ. ເປັນໄງບໍ່? ສະບາຍດີກ່ອນເນາະ ຍັງບໍ່ໄດ້ສະບາຍດີ. ສະບາຍດີ. ໂອ້ ຕັ້ງແຕ່ກິນເຂົ້ານີ້ປົກກະຕິແຫຼະ. ຖອຍເຫຼົ້າແລ້ວກໍພີແລ້ວ. ມາ ປາວອນແລ້ວ. ກໍນອນພີ ຂະນ້ອຍໃຫ້ນອນພີ. ບໍ່ ນອນຢູ່ເຮືອນຄົນດຽວ ຂະນ້ອຍວ່າ ນອນຢູ່ພີ້ກໍສຸຂະພາບແຂງແຮງ. ແມ່ ໄຄແນ່ແລ້ວບໍ່ມື້ນີ້? ໄຄແນ່. ເອີ ໄຄແນ່ເຕີບ. ກິນເຂົ້າກັບຫຍັງພໍ່ລຸງ? ແຕ່ວ່າ ວ່າຊິເຮັດເປັນເຮັດຊີ້ນ ເດັດຈົ່ງໄວ້. ບໍ່ ດັງໜຶ້ງເຂົ້າໂລດ ແລ້ວກໍ ເຮັດໄດ້ໄໝ? ມີແນວເຮັດຢູ່. ປ້າອອດລະໄຄແນ່ແລ້ວດຽວນີ້ເນາະ. ແມ່ນ. ແມ່ນ ຫັນແຮງແລ້ວຈັ່ງເມືອເຮືອນເຈົ້າຫາ ເອື້ອຍເພິ່ນບອກຢູ່ ໃຫ້ເຈົ້ານອນຢູ່ໂລດ ເພິ່ນວ່າ ນອນເປັນໝູ່. ເອົາຈະຕໍ່ ເນາະ. ໂດຍ. ຕົວດຽວ. ດີແລ້ວມາຫຼິ້ນມາຫົວນຳກັນເບິ່ງກັນເນາະ ຈະມ່ວນຫຼາຍຄົນ. ໂອ້ຍ ຕັ້ງແຕ່ມັນຊິໝົດເດືອນແລ້ວນະ ໝົດເດືອນແລ້ວນະ ເພິ່ນມານອນນີ້. ໂອ້ ລາວເປັນນະ ຂະນ້ອຍບໍ່ໃຫ້ເມືອນອນ ຂະນ້ອຍວ່າ ໃຜຊິເມືອນອນນຳເພິ່ນ. ເອົາໃຫ້ພໍ່ແພດສຳພາດ. ເພິ່ນຢາກິນແລ້ວບໍ່ ອັນນັ້ນນະ? ຢາແລ້ວ. ຢາແລ້ວ. ຂະນ້ອຍນີ້ໄດ້ຫາຍເພິ່ນ. ໂອ້ ອາການຈັກໜ້ອຍກໍດີຂຶ້ນແລ້ວ ເພິ່ນຢາແລ້ວ. ເພິ່ນຢາລາວແລ້ວຈັ່ງໄຄແນ່. ພຸ້ນແຫຼະ ຈະເວົ້າກັບເຈົ້າພຸ້ນແຫຼະ. ຕັ້ງແຕ່ກີ້ພຸ້ນເລີຍ. ເອີ ສັນຍາວ່າຊິເລີກເລີກເລີຍເນາະພໍ່ເນາະ. ເອົາເລີຍ. ເປັນພຸ້ນ ເປັນແຕ່ພຸ້ນແຫຼະ ຂະນ້ອຍໃຫ້ມານອນພີ້ໂລດ. ຟັງຄວາມລາວປະ ພໍແລ້ວມັນກໍບວກກັນເນາະ. ໂຊແລ້ວບໍ່ກິນເດ້. ເອີ ລາວໂຊ ລາວກຳລັງຢາຫວ່າງສອງສາມມື້ນີ້. ແມ່ນ. ລາວຍ່າງບໍ່ໄດ້ເນາະ. ບໍ່ແມ່ນ ບໍ່ແມ່ນ. ຕົວເຮົາແລ້ວຊັ້ນນະ. ຈັກມື້ຊັ້ນ? ພ້ອມກັບເວົ້າກັບບ່າວແປດ. ແມ່ນບໍ່? ສັນຍາມັນກໍມາກັບສາຍັນ ເລີຍຈົບ. ເຈົ້າກວດເບິ່ງແດ່ກະຕາລາວນະ. ບໍ່ ມີ. ກວດເບິ່ງກະຕາ ພໍ່ອອດຍັງມີກວດຢູ່ບໍ່ຈັກ. ບໍ່ມີກວດໂລດ ຖ້າມີເສຍຕີ. ໄດ້ບໍ່ໃຫ້ເມືອ ຢ່າກິນເຫຼົ້າ ເຂົາບໍ່ຢາກ ໃຜຊິເບິ່ງເພິ່ນ. ແມ່ນ. ຂ້ານ້ອຍກໍເປັນຢູ່ນີ້ ມີແຕ່ສອງສາມເກືອນ້ອງນີ້ເນາະ. ນ້ອງເກືອກັນແລ້ວເນາະ. ບໍ່ຢາກຍອມໄດ້ໂດຍໄດ້ຕົວະ. ໂອ້ ມັນກໍບໍ່ໄດ້ຢາກນະ ຂະໜາດເຊົາແລ້ວກໍໄດ້. ແມ່ນບໍ່? ແມ່ນ ມີແຕ່ວ່າເຊົາເພື່ອຕົວເອງເດີ ປ້າອອນເດີ. ຕົວເອງຫັ້ນແຫຼະ. ແມ່ນແຫຼະ. ມີແຕ່ຄົນເປີດກິນເຂົ້າ. ຮະ ບາດນີ້ ດຽວຊິໃຫ້ປ້າວອນຂອບບຸນຂອບຄຸນເອື້ອຍຈູລີອີກເທື່ອໜຶ່ງກ່ອນ. ໂດຍ ເນາະ. ໂດຍ ກະໂລ ມາຈັກແກັດກະໂລນະ? 22. 22 ແກັດໜຶ່ງ ກັບປູນ ນັບຢູ່ບໍ່? ແກັດໜຶ່ງແສນກວ່ານີ້ແຫຼະ. ກັບອັນປູນສອງສອບ ສອງສອບເນາະ. ສີ່ນະມາ. ສອງຫຼືສີ່? ສີ່ປູນ ເພາະວ່າຕົວເກົ່າມາເຫຼືອສອງ. ຖາມບໍ່ນາຍຕົວະ. ປູນສີ່ສອບ. ປູນສີ່ສອບເດ້ ໄດ້ປູນນັ້ນນະ ບໍ່ຖາມກໍໄດ້ມາ. ເດ້ ປູນເພິ່ນກອງໄວ້ຫັ້ນ. ໂດຍ. ເພາະວ່າຕົວເກົ່າມາເຫຼືອສອງເດ້. ແມ່ນແລ້ວນະ ສີ່ສອບ ກໍພໍດີເດ້. ປະມານສີ່ຫ້າສອບນີ້ລະ ເພາະວ່າເຮົາປູບາງເອົາ ຂ້ອຍເວົ້າຫັ້ນນະ ເພາະວ່າບໍ່ຢາກໃຫ້ມັນຕ່ຳຂຶ້ນກັບພື້ນ. ຖ້າເຮົາໃສ່ສູງມັນກໍຊິຕ່ຳອີກ. ແມ່ນໆໆ. ເພາະວ່າພື້ນເຮົາມັນລຽບເລີຍ. ແມ່ນ ໄດ້ຢູ່ ໄດ້ຢູ່ ໂອເຄລະນີ້. ຂະໜາດຊິປູກະເບື້ອງນີ້ນະ ຍັງເຮັດລຽບນະ. ແຕ່ລາວຄົນເປັນໄດ໋. ລາວຄົນເປັນ ເນາະ. ຂັດເອງເດ້ ຂັດແບບລຽບໆ ເຈົ້າເລີຍ. ເຈົ້າຂອບຄຸນເອື້ອຍຈູລີກ່ອນ ກ່ອນອື່ນນະ. ສາທຸເດີ ຂອບບຸນຂອບຄຸນເຈ້ຈູລີ ແລະ ຂອບຄຸນ ຂອບບຸນໝວດສະພານບຸນທີ່ມາຊ່ອຍ ທີ່ມາອຸດໜູນ ທີ່ມາຖ່າຍຮູບຖ່າຍຮອຍໃຫ້ເຈ້ຈູລີ ໃຫ້ເບິ່ງໃຫ້ແຍງຜູ້ຂ້າ ສາທຸ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເງິນໃຫ້ໄຫຼເຂົ້າມື້ເຊົ້າ ທອງໃຫ້ໄຫຼເຂົ້າມື້ແລງ ຈ່າຍບໍ່ບົກຕົກບໍ່ລົງຈັກເທື່ອ ໄປທາງໃດກໍມີຄົນຫຸ້ມຫໍ່ໃຫ້ຄົນຮັກແພງເດີ. ໂດຍ ສາທຸເດີ. ສາທຸ ສາທຸ. ບໍ່ມີຫຍັງ ບໍ່ມີຫຍັງຝາກຝັງໃຫ້ເຈ້ຈູລີກັບໝວດໃຈບຸນ ມີແຕ່ຄວາມຄິດຮອດຄິດເຖິງ ຝາກຄວາມຄິດຮອດຄິດເຖິງນີ້ແລ້ວນຳ ສາທຸ ໃຫ້ເພິ່ນຢູ່ດີມີແຮງ ສາທຸ. ໂດຍ ໂດຍ ດີໃຈນຳເນາະ. ໂດຍ. ມີແຕ່ວ່າຂ້ອຍກໍຊິທ່ຽວເຂົ້າມາເບິ່ງເລື້ອຍໆຫັ້ນລະ. ຍ່າງໄດ້ແຫຼະ ດີໃຈນຳ. ຍ່າງໃຫ້ພໍ່ແພດກັບບ່າວຈ້ອຍເບິ່ງແລ້ວແລ້ວກັນ. ຍ່າງ ຍ່າງເບິ່ງດູ. ມື້ໜ້ານີ້ຂ້ອຍຢາກຈະແລ່ນບາດນີ້. ໂອ້ຍ ແລ່ນກໍຊິໄດ້ຢູ່ແລ້ວນີ້. ວ່າໄດ້ແລ້ວ. ສຸດຍອດ ສຸດຍອດ ຍ່າງໄດ້ແລ້ວພີ່ນ້ອງ. ຫັ້ນເດ້ນີ້ ຮ້ອນແລ້ວຈະໄປຖອກໄວ້ໃສນີ້? ຮ້ອນແລ້ວຈະໄປຖອກໄວ້ໃສ? ຖອກຢູ່ໃນນີ້ແຫຼະ ໃກ້ໆກັນແຫຼະ. ນີ້ພີ່ນ້ອງເນາະ ພໍ່ລຸງເລີ່ມຕົ້ນເຮັດງານລະ. ໄດ້ບໍ່ແພດ ງາມບໍ່? ງາມເນາະ ເຮັດຊ່ວງນີ້ກໍງາມເນາະ. ລຸງ ໂດຍ. ກຳລັງເຄິ່ງຊາຍບໍ່? ໂດຍ. ຊິເລີ່ມເລີຍເນາະ ເລີ່ມຕິດເລີຍ. ເລີ່ມຕິດແລ້ວ. ໂອ້ຍ ບໍ່ໄດ້ໄປຂ້າງນອກມື້ນີ້ເນາະ. ຮ້ອນອີ່ຫຼີ. ໂອ້ຍ ຮ້ອນເນາະ ແດດ ຮ້ອນ ລຸງເອີຍ. ໂດຍ ເດ້ ເຄື່ອງອື່ນນີ້ ພໍ່ແພດ ຄັນຢາກເຈົ້າຢາກແກງໃສ່ໜໍ່ໄມ້. ເອົາເລີຍ ເອົາເລີຍນະ. ໂອ້ ບໍ່ມີໜໍ່ໄມ້ອັນນັ້ນເນາະ. ນີ້ ເອົາສັກຖາງເລີຍແຫຼະ. ໜໍ່ໄມ້ແກ້ວຊ້ຳ. ໜໍ່ໄມ້ແກ້ວ. ອັນນີ້ນ້ຳອອກແລ້ວພໍ່ແພດ ຂຸດສ້າງ. ພໍ່ແພດຈະໄປເຮືອນປ້າແຕວກ່ອນບໍ່? ໄປ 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 ດຽວຂ້ອຍຊິຣີວິວໃຫ້ເພິ່ນເບິ່ງອີກຈັກໜ້ອຍກ່ອນ. ຖືວ່າເຄື່ອງມາຄົບສູດແລ້ວພີ່ນ້ອງເນາະ ເຫຼືອແຕ່ຢາແນວລະ. ເຖິງຈະມັນເບິດລະ ເຮົາຊິຖືເຂົ້າມາເອງ. ຖາມຫາຢູ່ນຳຫົວໜ້າໂອເພິ່ນມາ ບໍ່ເຫັນເລີຍ ບໍ່ເຫັນເລີຍ ເພິ່ນບໍ່ຄິດຮອດຄິດເຖິງເລີຍ. ບ່າວຈ້ອຍບໍ່ຄິດຮອດເຈົ້າບໍ່? ຄິດຮອດຄືເກົ່າຫັ້ນແຫຼະ. ກະ ບ້ານຫົວໜ້າ ຫົວໜ້າຈ້ອຍກໍບໍ່ເຫັນ ຫົວໜ້າພໍ່ຄຳແພກກໍບໍ່ເຫັນ ຫົວໜ້າມອດກໍບໍ່ເຫັນເນາະ ຫົວໜ້າໂອ ຂະນ້ອຍວ່າ ເພິ່ນສັ່ງແລ້ວສັ່ງເລີຍບໍ່ ວ່າບໍ່ມາ ມາຢືນຢາມຖາມຂ່າວຈັກດີວ່າ. ເພາະວ່າໄປຫຼາຍທາງຫັ້ນນະປ້າ. ໂດຍ. ກໍເລີຍວ່າ ມີເວລາກໍເຂົ້າມາແບບນີ້ແຫຼະ. ເລີຍເພິ່ນສາຍມາ ຊິປູເລີ່ມມື້ນີ້ແລ້ວບໍ່ນີ້? ປູແລ້ວ. ປູມື້ນີ້ແລ້ວ. ເຈົ້າ ເຈົ້າ ເຈົ້າ. ເລີ່ມເຮັດເລີຍເພິ່ນ. ເລີ່ມເຮັດເລີຍ. ດຸໄດ໋ ດຸແລ້ວກໍເຮືອນສະອາດອີກເນາະບ່າວຈ້ອຍ. ແມ່ນ ກ້ຽງ ແບບວ່າບໍ່ມີຮອດແບບຫຍັງນະ ຂີ້ເຫຍື້ອໄວ້ແບບຫຍັງຫັ້ນນະ. ຂະໜາດລາວບໍ່ແຂງແຮງເດ້. ແມ່ນ ຄັນລາວແຂງແຮງນີ້ແຮງຊິກວ່ານີ້. ຄັນຊິກິນຜັກມີສີ່ຊ້ອມເຮົາກໍມານະ. ແມ່ນນະແລ້ວ. ດີໃຈນຳ. ງາມບໍ່ ບໍ່ຈ່ອຍອອກແບບບັດນີ້? ງາມ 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 ຄັກ ຄັກ. ສະເພາະປ້າວອນຍັງວ່າບໍ່ຢາກຮອດດັງໄຟໃສ່ ບໍ່ຢາກດັງ ບັດນີ້ຍັງປູກະເບື້ອງ ເທົ່ານັ້ນຢູ່ ປູກະໂລໃສ່ແຮງບໍ່ຢາກເນາະ. ເພາະວ່າບ່ອນນີ້ນະ ທາງເອື້ອຍຈູລີເພິ່ນວ່າໄວ້ບ່ອນນັ່ງກິນເຂົ້າ ທາງນັ້ນນະໄວ້ດັງໄຟ ແລ້ວເພິ່ນໃຫ້ເຮັດຫ້າງຂຶ້ນໄປຫັ້ນນະ ຂີ້ໄຟນະ ເຮັດເປັນອັນນັ້ນຫັ້ນບໍ່? ແມ່ນ ໂດຍ ແລ້ວກໍທຳຄວາມສະອາດໄດ້. ໂດຍ ໂດຍ ໂດຍ. ມັນກໍງ່າຍ. ແມ່ນ. ເຮົາດັງໄຟເຕົາກໍໄດ້ ປ່ອງນັ້ນກໍພໍດີລົມມາທາງນີ້ແລ້ວກໍພັດອອກທາງນັ້ນເລີຍ. ພໍດີແລ້ວຊ່ຳນີ້ເນາະ. ພໍດີແລ້ວ ດັງໃສ່ໄດ້ປ້າວອນເອີຍ ເພິ່ນເຮັດໃຫ້ແລ້ວ ບໍ່ວ່າຊິບໍ່ໄດ້ໄປດັງຄົນອື່ນບໍ່ໄດ້ເດ້. ເພິ່ນເຊົາແລ້ວເນາະ. ເອີ ເພິ່ນເຊົາເດ້. ເຮົາກໍຊ່ອຍ ເຮົາກໍມີກຳລັງໃຈຊ່ອຍແລ້ວ ຮູ້ຈັກປັດກວາດເນາະ. ເອີ ບາງເຂດລະຊ່ອຍລະແຮງສົກກະປົກກໍມີ. ຍົກຕົວຢ່າງຄືເຈົ້າໜາດບໍ່? ບໍ່ດອກ. ແລ້ວລາວກໍສະອາດຄືກັນ ເນາະ. ຄຳບໍ່ເວົ້າກໍບໍ່ໄດ້ຫົວເດ້. ຂ້ອຍເປັນໄດ໋ ຂ້ອຍກະປູນນະ ເປັນອີ່ຫຼີ ຂ້ອຍເຮັດເອງ ກໍ່ເອງ ສາບເອງ ຂ້ອຍນະ. ເປັນໝາກ. ວ້າຍ ເນາະ ບ່າວຈ່ອຍ. ຂ້ອຍເປັນຊ່າງເນາະ ບ່າວຈ່ອຍ. ແມ່ນ ແມ່ນ. ເອົາ ບ່າວຈ່ອຍສຳພາດປ້າວອນເລີຍເຈົ້າກັນ. ເອົາຜູ້ມາເລີຍ. ສຳພາດຄືແບບນີ້ແລ້ວ ຄົນງານມາ ເນາະ ປ້າວອນ. ໂດຍ ຂອງເພິ່ນນານມາ ເພິ່ນບໍ່ມາແວ່ຈັກເທື່ອ ມີແຕ່ຫົວໜ້າໂອ້ ແລະຫົວໜ້າມອດ ເຮົາເຫັນໜ້າມື້ນີ້. ກໍພໍ່ຂອງແພກ ເຮົາເຫັນໜ້າມື້ນີ້ກັບເຈົ້າ ກັບຜູ້ໜຶ່ງອີກ ຈະແມ່ນຜູ້ໃດ? ບ່າວໄພບໍ່? ບໍ່ ນີ້ເດ້ ບ່າວແອນ. ບ່າວແອນບໍ່ນີ້? ກໍບໍ່ໄດ້ເຫັນໜ້າ ຫົວໜ້າຄຳໄພແຮງບໍ່ໄດ້ເຫັນ. ຂ້ອຍຖືວ່າເອົາໃຈໃສ່ເນາະ. ໂດຍ. ບໍ່ແລ້ວ ແບບວ່າ ມີແຕ່ຜູ້ດຽວ. ໄປຫຼາຍທາງ. ທາງເອື້ອຍນະ ເພິ່ນມອບງານໃຫ້ເຮົາ ແລ້ວເຮົາກໍເປັນຜູ້ດຳເນີນການ ທັງໝູ່ຄູ່ ໝູ່ກໍມີງານທັງໝູ່ຫັ້ນນະ. ໂດຍ. ກໍເລີຍໄປທາງອື່ນເນາະ ກໍ ຕ້ອງແບ່ງກັນໄປ. ແມ່ນ. ຕ້ອງແບ່ງກັນໄປເດ້ປ້າວອນ. ດົນໆມາເຫັນໜ້າກັນຍັງດີໃຈນະ. ແລ້ວມື້ນີ້ຄືພົບກັນ? ພົບກັນ ມື້ນີ້ບໍ່ໄດ້ໄປ. ວ່າຊິຊື້ຕຽງ ວ່າຊິມາໄປຊື້ຕຽງໃຫ້ແມ່ທ້າວທູ ທີແລກນະ ວ່າຊິຊື້ຕຽງໄປນີ້ແຫຼະ ໄປເພິ່ນບໍ່ມີ ເຕີມເງິນໃຫ້ບ່າວບອດ ເອີຍ ເຕີມນ້ຳມັນໃຫ້ບ່າວບອດລ້າໆ ເສຍເງິນໃຫ້ບ່າວບອດລ້າໆນີ້. ບໍ່ລ້າແລ້ວເພິ່ນກໍຂີ່ເນາະ. ຂີ່ຢູ່ດອກເນາະ ບໍ່ໄດ້ຕາມເປົ້າໝາຍ. ແມ່ນ ເຮົາບໍ່ໄດ້ຕຽງເດ້ ເຮັດໄດ້. ຕຽງຂ້ອຍນະ ອັນນັ້ນໄດ໋ ເອື້ອຍຈູລີໄດ໋ ເພິ່ນຊິຊື້ຕຽງໃຫ້ເມຍຂ້ອຍນະ ວ່າ ຢາກກຳໄລ. ເພາະວ່າເພິ່ນເຫັນເມຍຂ້ອຍບໍ່ມີຫວ່າງນັ່ງນະ ຢູ່ເຮືອນກໍແມ່ນຢູ່ນັ່ງຂາຍເຄື່ອງ ແຕ່ວ່າກໍເວລາກິນເຂົ້າກິນນ້ຳ ເຮົາກໍຢາກນັ່ງຕຽງຫັ້ນນະ. ນັ່ງເຢັນ ນັ່ງຫຍັງ ນັ່ງເຢັນ ເນາະ ໃນຮົ່ມໄມ້ຮົ່ມຕອກ. ແມ່ນຫັ້ນແຫຼະ. ກໍເລີຍເພິ່ນວ່າ ມື້ນັ້ນສາວນ້ຳວ່າ ໂອ້ຍ ຢາກໄດ້ຕຽງຄືປ້າວອນເດ້ ເພິ່ນລະເລີຍຊິຊື້ໃຫ້. ໂດຍ ຄວາມໃຈດີຂອງເພິ່ນໄດ໋ນະ ບໍ່ແມ່ນຊ່ອຍແຕ່ເຈົ້າ. ໄດ້ແລ້ວບໍ່ແຫຼະ? ຍັງບໍ່ທັນໄດ້ແລ້ວ ຂອງແນວ ໄປນັ້ນເນາະ ເພິ່ນບໍ່ມີ ໄປແລ້ວບໍ່ມີ ເຂົາບໍ່ໄດ້ເຮັດມາ ມັນເປັນເບິດເປັນລັອດເປັນລັອດໄດ໋. ລົດຕົວເອງກໍມີ ບໍ່ໄປຊື້. ລົດຂ້ອຍບໍ່ໄດ້ມີ. ຕຽງອັນນີ້ ເອົາ ເຈົ້າເອົາລົດມາໝົດເລີຍ. ລົດຮຸນໄດນະບໍ່? ຕຽງກັບທາງຫຼັກ 4 ໄດ໋. ແມ່ນ ທາງນັ້ນລະບໍ່ໄປຊື້ ທາງເດີ່ນບານແມ່ນບໍ່? ໂດຍ. ບໍ່ມີ ມັນເບິດ. ເອີ ເຂົາເວົ້ານະ ຖາມເຂົາແລ້ວເນາະ ບ່າວຈ່ອຍ. ໄປແລ້ວມັນບໍ່ເຫັນ ມັນບໍ່ມີນະ. ເຂົາເຮັດວຽກກໍ່ສ້າງຫຼາຍມັນໝົດ. ບາງເທື່ອນະ ເຂົາເອົາມາເປັນລັອດ ເປັນລັອດ ເປັນລັອດເດ້ ເຂົາແກ່ມາສົ່ງປະໄວ້ເນາະ. ເຂົາເອົາມາເປັນຖ້ວງ ຖ້ວງ ຖ້ວງ. ຊ່ວງນັ້ນຍັງໄດ້ອັນດຽວໜຶ່ງມາໃຫ້ປ້າວອນ ລວມແລ້ວເປັນສາມອັນນະ ບັກໃຫຍ່ເລີຍບາດນີ້ຮະ. ຊ່ຳຊິກິ້ງເນາະ. ແມ່ນ ສາດກໍໃຫຍ່ພິລຶກອີ່ຫຼີສາດເນາະ ນີ້ປູຈົນສຸດສາມ. ດີໃຈນຳ ດີໃຈນຳ. ລົມພັດຊ່ວຍໆ ນອນ. ເອົາຈັ່ງຊັ້ນລະປ້າວອນເອີຍ ດຽວຊິໄດ້ຂໍໂຕກ່ອນ ບັດນີ້ມັນອາກາດຮ້ອນຫຼາຍ ຂ້ອຍຕ້ອງມາກວດເບິ່ງເຄື່ອງ. ມີແຕ່ວ່າບັດແລ້ວພຸ້ນລະ ຂ້ອຍຈັ່ງຊິມາກວດເບິ່ງອີກທີ. ຂ້ອຍມາກວດໂຕໃດບໍ່ງາມຂ້ອຍຕິໄດ໋. ໂດຍ ຕິເອົາໂລດແລ້ວ. ແມ່ນ ໂຕໃດບໍ່ງາມຂ້ອຍຕິ ຂ້ອຍຕິໂລດໄດ໋ ເດີຊ່າງເດີ. ໂດຍ ໂດຍ. ຂ້ອຍຕິເອົາໄດ໋ ໂຕໃດບໍ່ງາມ. ໂດຍ ໂດຍ. ຄັນໂຕໃດຂີ້ຮ້າຍນະ ຂ້ອຍສັ່ງໃຫ້ຮື້ ຮື້. ໂອເຄ ໂອເຄ. ບໍ່ງາມເນາະ. ແມ່ນ ຂ້ອຍຢາກໃຫ້ແຕ່ເຈົ້າໄດ້ງາມເດ້. ໂດຍ ໂດຍ. ຄັນແຕ່ເຈົ້າໄດ້ຂີ້ຮ້າຍແລ້ວບໍ່ສະບາຍໃຈເດ້ເນາະ ບ່າວຈ່ອຍ. ແມ່ນຫັ້ນແລ້ວ. ອັນນີ້ເດ້ ຕ້ອງຕິໄດ ໋. ລາວເອົາມາປະສົມຢູ່ນີ້ ແລ້ວກໍປູມາແຕ່ພຸ້ນບໍ ພີ່ນ້ອງເນາະ. ໂດຍ ງາມລະ. ເພິ່ນຮອດຄັກແນ່. ປູອັນໂຕມັນຊື່ກ່ອນ ແລ້ວກໍຈັ່ງຕັດໃສ່. ປູນີ້ແລ້ວຈັ່ງເຮັດປະຕູນ້ອຍໂຕນີ້ ພີ່ນ້ອງເນາະ. ຊາຍມັນປະສົມຫຼາຍຢ່າງເນາະບ່າວ. ລາຍມັນກໍງາມໄດ໋ ບ່າວຈ່ອຍ ມັນເປັນຮູບ ຄັກແລ້ວ ລາຍມັນຄັກ. ຂ້ອຍກໍມັກລາຍນີ້ແຫຼະ ຈັກລາຍດອກໄມ້ ລາຍຫຍັງນະ ຄັກຢູ່. ລາຍດອກໄມ້. ເພາະວ່າຄັນເຮົາເອົາສີຂາວ ຢ້ານມັນເປື້ອນໄຟ ມັນຄ້ານຖູນະ. ແມ່ນຫັ້ນແຫຼະ. ບໍ່ແມ່ນວ່າຄ້ານຖູດອກ ແບບວ່າເຮືອນຄົວຫັ້ນນະ ເຮົາ ເຮືອນຄົວມັນຊິເປື້ອນໄວ. ເປື້ອນໄວ ເພາະວ່າມັນບໍ່ ຄຸລົງນັ້ນ ຄຸນັ້ນ ຄຸ ບໍ່ແມ່ນເຮືອນຕ່າງປະເທດ. ມາໄລ່ຄົບເປັດບໍ່? ເອີ ແປງ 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 ແປງ. ເອີ ເອົ້າ ບາດນີ້ຂ້ອຍຊິໄດ້ຂໍໂຕເດ້. ຂໍໂຕຄລິບເນາະ. ຈັ່ງໃດກໍຢູ່ດີມີແຮງເດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີ. ຂອບບຸນຂອບຄຸນທາງເອື້ອຍຈູລີຫຼາຍໆເດີ ທີ່ໃຫ້ບ່າວລີເປັນສະພານບຸນໃຫ້. ມາຫຼໍ່ຢູ່ໃດບ່າວລີ. ບາຍບາຍ.